ສະບາຍດີນະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກະມາຣີວິວເຄື່ອງໜ້ອຍໜຶ່ງນະ ຣີວິວເຄື່ອງໜ້ອຍໜຶ່ງໃຫ້ລູກຄ້າໄດ້ເບິ່ງອີກນະ. ປີນີ້ກໍຮູ້ສຶກວ່າເປັນປີທີ່ວ່າຝົນຫຼາຍກວ່າໝູ່ນະ ຫຼາຍກວ່າທຸກໆປີຫັ້ນນະ. ປີນີ້ຝົນກໍເກືອບໆທຸກມື້ຢູ່ແຫຼະ ບໍ່ມີມື້ໃດທີ່ວ່າບໍ່ຝົນເລີຍນະ ຕັ້ງແຕ່ເດືອນ 5 ເນາະ ກາງໆເດືອນ 5 ທ້າຍເດືອນ 5 ຂຶ້ນມາກໍຝົນທຸກມື້ຢູ່ເນາະ. ມື້ນີ້ກໍຊິມາຣີວິວເຄື່ອງໂຕຕິໂກ້ເນາະ ໂຕນີ້ນະ ໂຕຕິໂກ້ໄຊງ່ອນເນາະ. ໂຕນີ້ເປັນທັອບ A ເນາະ ທັອບ A ເນາະ 7 ທັອບ A ເນາະ. ເບິ່ງນະ ອັນນີ້ເປັນທາຕິໂກ້ເນາະ ທາຕິໂກ້ໄຊງ່ອນເນາະ ໂຕນີ້ນະ ໄຊງ່ອນ 100% ເນາະ ໂຕນີ້ນະ ທາຕິໂກ້ໄຊງ່ອນ 100 ເນາະ ໂຕນີ້. ເບິ່ງນະ ງາມເນາະ ເລື່ອງຄວາມງາມຄວາມຫຼໍ່ເນາະ ສຸດຍອດເລີຍເນາະ. ພາບຖ່າຍເນາະ ເຄັ່ງສະປຣິງຄອນຈະເຄັ່ງໃນນີ້ນະ ເຄັ່ງສະປຣິງຄອນ. ໂຕນີ້ຈະເປັນລຸ້ນຕົວທີ່ນັອດຈັບນີ້ນະ ຈັບນີ້ມັນຈະແໜ້ນນະ ໂຕນີ້ ໂຕຕິໂກ້ລຸ້ນນີ້ນະ ຈັບທາງທ້າຍນີ້ມາ ມັນນັອດມັນບໍ່ຕົກເນາະ ກັບມັນບໍ່ລຸຍນະ ບໍ່ຄືໂຕທີ່ຈັບຂ້າງນີ້ ຈັບຂ້າງນີ້ ຖ້າເຮົາຫັນແຮງຫຼາຍມັນຈະລຸຍນະ ກັບມືໃໝ່ທີ່ວ່າຫັນໄປຫັນມາ ສ່ວນຫຼາຍກໍເຮັດໃຫ້ມັນ ນັອດມັນລຸຍນະ. ເພາະນັອດມັນກໍນ້ອຍນະ ນັອດນ້ອຍ ແລ້ວກໍມັນກໍໄປບໍ່ເລິກຫຼາຍນະ ມັນກໍກຽວມັນນ້ອຍຫັ້ນນະ. ຂຶ້ນຄອນເນາະ ນີ້ຂຶ້ນເບື້ອງຊ້າຍ ເບື້ອງຂວາກໍຈະຂຶ້ນໂຕນີ້ເນາະ. ອັນນີ້ແມ່ນທັງຂຶ້ນທັງປ້ອນລູກພ້ອມເນາະ ໂຕນີ້ນະ ທາງນີ້. ຊຸດນີ້ເປັນທາຕິໂກ້ເນາະ ທາຕິໂກ້ໄຊງ່ອນເນາະ ທາຕິໂກ້ໄຊງ່ອນ. ຖັງເປັນຖັງຄາບອນເນາະ ຖັງຄາບອນ 0.5 ຖັງຄາບອນ 0.5. ກ້ອງເປັນກ້ອງ BSA ເນາະ ກ້ອງ BSA ເດີໂຕນີ້. ລາວເປັນລາວ TK ຮົງກົງ ລາວ TK ຮົງກົງເນາະ. ເກັບສຽງກະດຳລ້ວນເນາະ ອັນນີ້ນະ ເກັບສຽງດຳລ້ວນເລີຍນະ. 10,500,000 ເນາະ ລູກຄ້າຄົນໃດສົນໃຈກະທັກມາເນາະ 10,500,000 ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ຄົບເລີຍເນາະ. 10,500,000 ເນາະ ສົນໃຈກະທັກມາ ລູກຄ້າຄົນໃດ. ຕໍ່ກະບອກໂຕທີສອງຈະເປັນທັອບ A ເນາະ ໂຕນີ້ນະ ທັອບ A ທັອບ A ເນາະ ເປັນທັອບ A ເນາະ. ຊຸດນີ້ເປັນທັອບ A 2025 ເນາະ ທັອບ A ໄຊງ່ອນ 100% ເນາະ ໂຕນີ້ກະ ຖັງກະເປັນຖັງຄາບອນເນາະ ຖັງຄາບອນ. ກ້ອງ BSA ຄືກັນນະ ເບິ່ງນະ. ລາວກໍເປັນລາວ TK ຮົງກົງ 50 ເຈນຄືກັນນະ. ອັນນີ້ຖ່າຍກັບພາບໄທຄືກັນນະ ລຸ້ນລາຄາສູງນິດໜຶ່ງ ມັນຈະເປັນນັອດຈັບ ຈັບນີ້ນະ ຈັບນີ້ເຂົ້າໄປ ມັນຈະຈັບເຂົ້າມາເລິກນີ້ນະ ຈັບເຂົ້າມາເລິກນີ້ ນັອດມັນຈະຍາວ ຈະມາເລິກນີ້ ມັນຈະບໍ່ລຸຍນະ ຈັບ ອັນ ມັນຈະແໜ້ນນະ ທາງທ້າຍມັນຈະແໜ້ນກວ່ານະ. ບໍ່ຄືນັອດຈັບທາງຂ້າງນີ້ໄປ ມັນກໍແໜ້ນຄືກັນເນາະ ທາງຂ້າງນີ້ໄປ ແຕ່ຖ້າວ່າເຮົາຖາງຫຼາຍ ຫຼືວ່າເຮົາມັດທາງນີ້ເປ້ໄປຫຼາຍນະ ມັນຈະຄ່ອນຂ້າງຈະຄ່ອນໜ້ອຍໜຶ່ງເນາະ. ຖ້າເຮົາຫັນບໍ່ແໜ້ນຫຼາຍມັນຈະຄ່ອນ ແຕ່ຖ້າບໍ່ຮູ້ເຮົາຫັນແໜ້ນເກີນໄປ ມັນກໍເຮັດໃຫ້ມັນລຸຍຄືກັນເນາະ ກຽວມັນລຸຍຫັ້ນນະ ເນາະ. ເບິ່ງລູກຄ້າສົນໃຈ ອັນນີ້ມັນເຄັ່ງສະປຣິງໄດ້ ທັງສະປຣິງທ້າຍ ແລ້ວກໍສະປຣິງທ້າຍກໍເຄັ່ງໄດ້ນະ ຈະເປັນກະເຈຫົກຫຼ່ຽມນ້ອຍຫັ້ນເນາະ ເຄັ່ງເນາະ ໂຕນີ້ນະ. ກັບເຮົາຄິດຫາໂຕນີ້ເນາະ ປຸ່ມໂຕນີ້ເນາະ ໂຕນີ້ກໍເຄັ່ງສະປຣິງວາວເນາະ ໂຕນີ້ນະ ຈະເປັນສະປຣິງແກ່ນວາວໂຕນີ້. ມັນກໍປັບແຮງປັບຄ່ອຍໄດ້ໂຕນີ້ນະ ແລ້ວກໍທາງທ້າຍກໍຄືກັນ ປັບລົງ ປັບແຮງປັບຄ່ອຍກໍໄດ້. ບອກນີ້ເປັນລາຄາ 11,500,000 ເນາະ ສົນໃຈກໍທັກມາເນາະ ສົນໃຈທັກມາ ໄດ້ຄົບຊຸດເລີຍ ໄດ້ກ້ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ຄົບພ້ອມຍິງເລີຍເນາະ. ເບິ່ງນະ ມັກບອກໃດກໍທັກມາເນາະ ຄວາມງາມນີ້ເລືອກບໍ່ໄດ້ເລີຍເນາະ. ມື້ນີ້ກໍຊິມາພົບລູກຄ້າທຸກຄົນທີ່ສ່ຳນີ້ເນາະ ເອົາໄວ້ເປັນໂອກາດໜ້າມີເວລາກໍຈຶ່ງຄ່ອຍມາຣີວິວໃຫ້ລູກຄ້າໄດ້ເບິ່ງອີກ.